ຄລິບນີ້ເຮົາຈະມາຣີວິວ Power Bank MagSafe ຂອງແບຣນ Cuktech ເນາະເຈົ້າ, ຈະເປັນລຸ້ນ Number 10 Air ເນາະເຈົ້າ, ກໍຄືລຸ້ນທີ່ບາງ. ບາງໃນທີ່ນີ້ກໍຄືບາງໃນຄວາມຈຸ 10,000 ມິລລີແອມເນາະເຈົ້າ, ເປັນ Power Bank MagSafe 10,000 ມິລລີແອມ ໄດ້ມາດຕະຖານ 3C. ໂຕກ່ອງກໍຈະມີຂໍ້ມູນລະບຸລາຍລະອຽດໄວ້ທາງຫຼັງຕາມນີ້ເລີຍ, ເປັນຊື່ໂມເດວ, ການຈ່າຍໄຟ In Out ປະມານນີ້. ກຳລັງໄຟໃນການສາກຜ່ານສາຍແມ່ນ 55 ວັດເນາະເຈົ້າ, Wirelessແມ່ນ 15 ວັດ. ພາຍໃນກ່ອງກໍຈະມີກ່ອງອີກຊັ້ນໜຶ່ງເນາະເຈົ້າ, ໄວ້ໃສ່ໂຕ Power Bank ກັບສາຍສາກທີ່ແຖມມາໃນກ່ອງ. ໂຕນີ້ຈະເປັນສາຍສາກແບບສັ້ນ Type C to Type C, ທາງໃນຈະເປັນສີຟ້າໆ ງາມເລີຍ, ເປັນສາຍຖັກສີຂາວໂຕນີ້. ແລ້ວກໍຈະມີຄູ່ມືການໃຊ້ງານລາຍລະອຽດຂອງ Power Bank ລຸ້ນນີ້ຢ່າງລະອຽດເລີຍ. ຫຼັງຈາກແກະຖົງອອກເນາະເຈົ້າ, ຈະເຫັນຮູ Type C ແລ້ວກໍດ້ານ MagSafe, ໂຕເຄື່ອງວັດສະດຸໜາແໜ້ນເນາະເຈົ້າ, ບໍ່ກ້ອງແກ້ງ, ມີນ້ຳໜັກ, ມີໜ້າຈໍ, ມີປຸ່ມ Power ຢູ່ທາງຂ້າງນຳເດີເຈົ້າ, ເອົາໄວ້ກົດເຊັກສະຖານະແບັດເຕີຣີ. ກົດຄ້າງໄວ້ 2 ວິແມ່ນເຂົ້າສູ່ໂໝດສາກເພື່ອຖະໜອມແບັດ, ໄຟຈະຕັດອັດຕະໂນມັດ ຖ້າວ່າແບັດໃກ້ເຕັມເນາະເຈົ້າ. ຄັກສຸດໂຕນີ້, ເນື້ອສຳຜັດຖືວ່າດີເລີຍ. ໂຕນີ້ແມ່ນເຮົາສຽບສາຍ Type C ເຂົ້າແບບນີ້ ແລ້ວໄປສຽບເຂົ້າໂທລະສັບໄດ້ເດີເຈົ້າ. ສາກຜ່ານສາຍ ແຕ່ເອົາ Power Bank ຕິດໃສ່ຝາຫຼັງໄດ້. ທາງຂ້າງກໍຈະລະບຸຂໍ້ມູນການຈ່າຍໄຟແບບລະອຽດເລີຍ. ມາດຕະຖານ, ຜ່ານມາດຕະຖານຫຍັງແດ່ ກໍຈະລະບຸແບບລະອຽດຢູ່ນີ້. ສ່ວນຄວາມຈຸແບັດເຕີຣີແມ່ນ 10,000 ມິລລີແອມເດີເຈົ້າ. MagSafe ໂຕນີ້ກໍຈະຈ່າຍໄຟໄດ້ແບບ 15 ວັດ. ສຸດຍອດເລີຍໂຕນີ້. ມາ ເຮົາກໍຊິມາລອງສາກກັບ iPhone ເບິ່ງເນາະເຈົ້າ. ວາງປຶບ ກະສາກເຂົ້າເປັນກາສາຍຟ້າຂຶ້ນ. ແບັດຕອນນີ້ກໍ 63%. ໂລໂກ້ MagSafe ຈະຮຸ່ງເນາະ, ສາກຜ່ານ Wireless. ກົດບາດໜຶ່ງເພື່ອເບິ່ງກຳລັງໄຟເປັນວັດເນາະເຈົ້າ, ແລ້ວກະເວລາທີ່ແບັດຂອງ Power Bank ຈະເບິດ. ໂຕນີ້ແມ່ນຕ້ອງການເປີດຈໍຄ້າງບໍ່? ໂຕນີ້ແມ່ນຕ້ອງການໃຫ້ໜ້າຈໍມັນໝູນແບບ 180 ອົງສາບໍ່? ປະມານນີ້. ຮຽບຮ້ອຍ. ຄັກໂຕນີ້. ມັນຈະມີຮູ Type C ສອງຮູແບບນີ້, ເຮົາໃຊ້ສາຍແຖມມາກັບເຄື່ອງໄດ້ເລີຍ. ຕໍ່ເຂົ້າແບບນີ້, ຈາກສາກ Wireless ມັນຈະສະຫຼັບໄປເປັນສາກຜ່ານສາຍແທນ, ເຫັນບໍ່? ໂລໂກ້ໂຕ C ຈະຂຶ້ນ ໝາຍເຖິງວ່າສາກຜ່ານຮູ Type C. ສ່ວນປຸ່ມໂຕນີ້ ຄັນເຮົາກົດຄ້າງເນາະເຈົ້າ ແມ່ນການເປີດໂໝດເຊຟ, ເຊຟຕີ້ ກໍຄືຈະສາກຖະໜອມແບັດເຕີຣີໂທລະສັບທີ່ສຸດ. ແບບວ່າມັນຈະຕັດໄຟກ່ອນແບັດໂທລະສັບໃຫ້ມັນເຕັມ ປະມານນີ້, ຈະຖະໜອມແບັດສຸດ. ຄັນຕ້ອງການປິດກໍກົດຄ້າງໄວ້ 2 ວິ, ຮູບໂລໂກ້ເປັນໂລ່ສີຂຽວໆຈະຫາຍໄປ, ແມ່ນມັນປິດລະ. ອັນນີ້ມັນຈະສາກໃຫ້ແບັດໂທລະສັບເຕັມ 100. ຄັນເຮົາກົດສອງບາດ ມັນຈະເປັນການສາກຜ່ານສາຍ ແລ້ວກໍ Wireless ໄດ້ ປະມານນີ້, ສອງລະບົບ. ໝາຍຄວາມວ່າເຄື່ອງໜຶ່ງສາກຜ່ານສາຍ, ອີກເຄື່ອງໜຶ່ງກໍ MagSafe ດູດໃສ່ແບບນີ້ໄດ້ເລີຍ. ເຄື່ອງວັດກະແສໄຟເນາະເຈົ້າ, ໄດ້ລະບົບ PD 3.0 55 ວັດ ຕົງຕາມສະເປັກ, ແລ້ວກໍ Quick Charge 4.0. ໂຕນີ້ແມ່ນລະບົບ Protocol Charge ຂອງ Power Bank ລຸ້ນເນາະເຈົ້າ. ໂຕນີ້ແມ່ນຈ່າຍແບບເປັນຂັ້ນແຮງດັນໄຟ 9 ໂວນ 15 ໂວນ. ໂຕນີ້ຈະເປັນສາກດ່ວນພິເສດ ປັບໂວນແບບອິດສະຫຼະ. ກວດສາກ Wireless ກະຜ່ານເນາະເຈົ້າ 15 ວັດ. ລະບົບສາກດ່ວນພິເສດກະໄດ້ເດີເຈົ້າ. ໂຕນີ້ຄັນຖ້າໂທລະສັບເປັນ 45 ວັດ ມັນຈະຂຶ້ນ 2.0 ນຳ. ເວລາເຮົາສາກເຂົ້ານະເຈົ້າ, ເປີເຊັນມັນຈະແລ່ນຂຶ້ນເປັນຕົວເລກທາງຫຼັງແບບນີ້ເລີຍ. ເຫັນບໍ່? ມັນຈະມີເລກຕົວນ້ອຍໆນັບທາງຫຼັງ ແລ້ວກໍຈະບອກເວລານຳວ່າແບັດມັນຈະເຕັມອີກຈັກຊົ່ວໂມງ ປະມານນີ້. ສາກຜ່ານ Type C ໂລໂກ້ Type C ກໍຈະຮຸ່ງຂຶ້ນ. ຄັນຖ້າເຮົາກົດປຸ່ມບາດໜຶ່ງ ມັນຈະສະຫຼັບໄປເບິ່ງກຳລັງວັດນະເຈົ້າ. ເຫັນບໍ່? ມັນຈະຂຶ້ນວ່າ 40 ວັດ ເພາະວ່າເຮົາສາກດ້ວຍອາແດັບເຕີ 40 ວັດ. ພວກນີ້ກໍຈະເປັນການຖາມວ່າ ກົດ Yes ຕ້ອງກົດຄ້າງໄວ້ ສະຫຼັບມາໃສ່ Yes ແບບນີ້ ເພື່ອຕົກລົງໃຫ້ໜ້າຈໍມັນຮຸ່ງຕະຫຼອດ ປະມານນີ້. ຄັນເຮົາແບບຢາກໃຫ້ໜ້າຈໍມັນດັບ ບໍ່ຢາກໃຫ້ມັນຮຸ່ງ ເຮົາກໍກັບໄປໃສ່ No ຄືນ ແລ້ວກໍກົດບາດໜຶ່ງຊີ້ນະ. ຕົວນີ້ຄືກັນ ໂຕມັນໝູນໜ້າຈໍອັນ 180 ອົງສານີ້ຄືກັນ. ເຮົາຕ້ອງການເລືອກຕົວໃດ ເຮົາກໍກົດຄ້າງໄວ້ເລີຍ ເພື່ອຄວາມຊັດເຈນເນາະເຈົ້າ. ອັນນີ້ແມ່ນດັ່ງເຮົາຈະເປີດເຂົ້າມາເມນູຕັ້ງຄ່າຂອງ Samsung ແລະ ສາກໃຫ້ເບິ່ງ ມັນຈະຂຶ້ນວ່າສາກດ່ວນພິເສດເນາະເຈົ້າ. ບັດນີ້ເຮົາຊິມາລອງໃຊ້ຟັງຊັນມັນຕາມທີ່ມັນລະບຸໃນຄູ່ມືເບິ່ງເນາະເຈົ້າ. ກົດຄ້າງໄວ້ 2 ວິ ຈະປ່ຽນເປັນໂໝດເຊຟຕີ້ ຂຶ້ນໂລໂກ້ໂລ່ສີຂຽວແບບນີ້. ມັນຈະຖະໜອມແບັດເຮົາ ບໍ່ໃຫ້ແບັດເຕີຣີເຮົາເຕັມຈຳ 100 ມັນຈະຕັດໄຟກ່ອນແບັດເຕັມ ປະມານນີ້. ແຕ່ວ່າລະບົບສາກໄວຍັງເຮັດວຽກຢູ່ເດ້ເຈົ້າ. ດຽວເອົາລອກໂຕນີ້ອອກໃຫ້ເບິ່ງ ມັນຈັ່ງເຫັນແຈ້ງໆ. ດຽວລອກແຜ່ນໃສໜ້າຈໍອອກ ມັນຈະໄດ້ເຫັນແຈ້ງໆເນາະເຈົ້າ, ຮູບໂລ່ຂຽວໆ ກາສາຍຟ້າ. ແຕ່ວ່າການເປີດໂໝດເຊບຕີ້ ລະບົບສາກໄວກໍເຮັດວຽກຢູ່ເດີເຈົ້າ, ມັນບໍ່ໄດ້ເຮັດໃຫ້ສາກຊ້າລົງ, ພຽງແຕ່ວ່າມັນຈະສາກບໍ່ເຕັມ 100 ຊື່ໆ. ເອົາງ່າຍຄືໂໝດຖະໜອມແບັດເຕີຣີ ຫຼືວ່າຮັກສາສຸຂະພາບແບັດເຕີຣີໂທລະສັບເຮົາຫັ້ນແຫຼະ ປະມານນີ້. ຄັນຕ້ອງການປິດ ກໍກົດຄ້າງໄວ້ 2 ວິ ມັນຈະປິດ ແລ້ວມັນຈະຈ່າຍໄຟສາກໃຫ້ກັບແບັດໂທລະສັບເຮົາຈົນເຕັມ 100% ແຕ່ບໍ່ໄດ້ອັນຕະລາຍເດີເຈົ້າ. ມັນເຕັມມັນກະຢຸດຢູ່ດີຫັ້ນນະ, ພຽງແຕ່ວ່າຄັນເຮົາຢາກຖະໜອມແບັດເຕີຣີ ເຮົາກະເປີດໄວ້ ເພື່ອບໍ່ໃຫ້ສາກມັນເຕັມ 100 ຫັ້ນນະເຈົ້າ. ປະມານນີ້ຊື່ໆ ໂໝດສອງໂໝດນີ້. ແຕ່ວ່າໂທລະສັບບາງລຸ້ນມັນກະມີໃຫ້ຕັ້ງຄ່າຢູ່ບ່ອນຕັ້ງຄ່າແລ້ວວ່າ ໃຫ້ສາກຮອດຈັກເປີເຊັນ ແລ້ວກະໃຫ້ຢຸດສາກໄດ້ຄືກັນ. ສ່ວນຟັງຊັນຕໍ່ມາ ກົດສອງບາດໄວໆພ້ອມກັນເນາະເຈົ້າ, ມັນຈະເປັນການເປີດໂໝດສາກຜ່ານສາຍກັບໄວເລັດພ້ອມກັນ. ຕອນນີ້ເຮົາສາກຜ່ານສາຍ ມັນຈະໄດ້ແຮງດັນໄຟຢູ່ 9 ໂວນ ຫຼືວ່າລະບົບສາກໄວ ສາກດ່ວນປະມານນີ້. ແຕ່ວ່າເຮົາຢາກສາກສອງເຄື່ອງ ກົດສອງບາດໂລດ ມັນຈະສະຫຼັບຮຸ່ງຮູບໂຕຊີ້ກັບໂຕໄວເລັດຮຸ່ງແບບນີ້. ແຕ່ວ່າຜ່ານສາຍມັນຈະເປັນລະບົບສາກທຳມະດາ ກະຄືມາດຕະຖານທົ່ວໄປປະມານນີ້, ຈະບໍ່ໄດ້ຂຶ້ນສາກໄວ ແຕ່ວ່າສາມາດສາກເຄື່ອງທີສອງຜ່ານໄວເລັດໄດ້ປະມານນີ້. ແຕ່ວ່າເຮົາຕ້ອງການປິດ ເຮົາກະກົດສອງບາດ ມັນກະຈະສະຫຼັບໄປຈ່າຍໄຟລະບົບສາກໄວຜ່ານສາຍຄືເກົ່າ. ສັງເກດມັນຈະຂຶ້ນວ່າສາກດ່ວນພິເສດຂຶ້ນມາລະ ເຫັນບໍ່? ແບບນີ້. ຄັນຖ້າເຮົາສະຫຼັບໄປໃຊ້ແບບສາກໄວເລັດ ກົດສອງບາດໃຫ້ຮູບໄວເລັດມັນຮຸ່ງຂຶ້ນ ນີ້ເຮົາກະເອົາໂທລະສັບມາສາກໄວເລັດໄດ້ປະມານຊີ້ນະ. ແລ້ວກະໄຂຂໍ້ສົງໄສວ່າສາກໄວເລັດໂໝດຖະໜອມແບັດເຕີຣີໃຊ້ໄດ້ບໍ່? ນີ້ເລີຍ ເປີດໃຫ້ເບິ່ງເລີຍ. ສາກໄວເລັດເປີດໂໝດເຊບຕີ້ໄດ້ ຖະໜອມແບັດເຕີຣີໄດ້ປະມານນີ້. ສາຍດຳໆທີ່ສຽບຢູ່ໂທລະສັບແມ່ນສາຍດາຕ້າຕໍ່ເອັກເທີນໍພາຍນອກເດີເຈົ້າ, ບໍ່ແມ່ນສາຍສາກ. ອັນນີ້ແມ່ນທາງເຮົາສາກຜ່ານໄວເລັດໃຫ້ເບິ່ງ. ເວລາຈະປິດກະກົດຄ້າງໄວ້ 2 ວິ ມັນກະຈະສາກເຕັມ 100 ປະມານນີ້. ສິນຄ້າຕົວຈິງງາມຕາມວິດີໂອນີ້ເລີຍເດີເຈົ້າ. ລູກຄ້າສົນໃຈສອບຖາມຂໍ້ມູນໃດ ສາມາດທັກມາຫາທາງເຮົາໄດ້ເຈົ້າ. ຄອມເມັນຖາມ ຫຼືວ່າທັກຜ່ານວັອດແອັບເບີນີ້ໄດ້ເລີຍເດີເຈົ້າ. ທາງຮ້ານເຮົາຍິນດີໃຫ້ຄຳປຶກສາກ່ຽວກັບອຸປະກອນເສີມຫົວສາກສາຍສາກທີ່ຈ່າຍໄຟລະບົບຕົງກັບໂທລະສັບລູກຄ້າໄດ້ເດີເຈົ້າ. ຝາກລູກຄ້າກົດໄລ້ກົດຕິດຕາມຊ່ອງຮ້ານເຮົາແດ່ເດີ. ຂອບໃຈລູກຄ້າທີ່ຮັບຊົມຄລິບໄປກ່ອນ.